ເປີດພາບຂຶ້ນມາກໍຢູ່ເຮືອນນ້ອງກະແຕພີ່ນ້ອງເນາະ ກໍຄືຕອນນີ້ໃສ່ຜ້າ ເລີ່ມໃສ່ຜ້າແລ້ວ. ເລີ່ມໃສ່ຜ້າແລ້ວ ໃສ່ປ່ອງຢ້ຽມແລ້ວພີ່ນ້ອງເນາະ ໃສ່ປ່ອງຢ້ຽມກ່ອນເພິ່ນວ່ານະ ແລ້ວຈັ່ງໃສ່ຜ້າເພິ່ນວ່າຊີ້ແຫຼະ ພີ່ນ້ອງເນາະ. ໂອ້ ຜ້າໜ້າຈະບໍ່ອົມ ພີ່ນ້ອງ ບໍ່ອົມເສົາເນາະ ເພິ່ນບໍ່ເຮັດນອກເສົາ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ ເພາະວ່າ ເອົ້າ ສະບາຍດີ ສະບາຍດີ ສະບາຍດີ. ໂດຍ ສະບາຍດີ ສະບາຍດີ. ຕັດຄລິບບໍ່ ອັນນ່າ ໂອລິເອີຍ? ມາແຕ່ເຊົ້າແທ້ມື້ນີ້. ຂຶ້ນມາແຕ່ໄຮ່ນາ ກໍເລີຍມາແຕ່ເຊົ້າແດ່. ເຮັດຫຼາຍວຽກເນາະ. ມັນຮອດຍາມມັນແລ້ວ. ເຮັດໄຮ່ເຮັດນາພ້ອມ. ຊິມັນຍາມມັນກໍຊິບໍ່ເຮັດອັນໃດໜຶ່ງ ບັດຄືວ່າບໍ່ໄດ້ ມັນເປັນວຽກຂອງເຮົາເອງຢູ່ແລ້ວ ວ່າຊັ້ນນະ. ເກີດມາແລ້ວພໍ້ໂລດ. ກໍເລີຍຕ້ອງຍາດເຮັດ. ຄັນຊິປະທາງນີ້ກໍບໍ່ໄດ້ ບາດນີ້ ທາງນີ້ກໍເປັນການເປັນງານຄືກັນບາດນີ້. ຈັກຕົວໃດເປັນອາຊີບເສີມເນາະ. ແມ່ນ ກໍຖືວ່າຕັດສິນໃຈເຮັດ ອັນນ່າ ຄວບຄູ່ເອົາຊະເນາະ. ແມ່ນໆໆ ຖືວ່າ ເຮັດຄືກັນແຫຼະ ທາງໃຜ ເຮັດຢູ່ບໍ່ເຈົ້າ? ແມ່ນ ເຮັດນາຄູ່ຄົນ. ເຮັດໄປພີ່ນ້ອງເນາະ ຫາໃຄກວ່າ ອັນນີ້ເຮົາມີເດ້ເນາະ. ລູກຊາວໄຮ່ຊາວນາເດ້. ແມ່ນໆ ລູກຊາວໄຮ່ຊາວນາ ມີໄວ້ພີ່ນ້ອງເອີຍ. ລຸຍໆໆໆ. ໂອເຄ ຄືກັນ ຄືກັນ. ໂອ້ ຄືໜ້າຂາວແທ້ມື້ນີ້ ເຮັດໄດ້. ແມ່ນບໍ່? ໂອ້ຍ ດັກໃສ່ຂີ້ເມຍ. ໂອເຄ ໂອເຄ ໂອ້ ຄັກໆໆໆ ເຮືອນນ້ອງແຕເນາະ ຄັກແລ້ວ ຄັກແລ້ວ. ເຂົ້າພາ ມື້ອື່ນບໍ່? ມື້ອື່ນເຂົ້າພາ. ແມ່ນ. ມີທາງບໍ່ແອນເພິ່ນບໍ່? ແມ່ນ ດຽວຂ້ອຍໄປເບິ່ງເຮືອນພໍ່ຕູ້ວັນໄຊກ່ອນເດີ. ໂອເຄ ໂອເຄ ວ່າຊິໄປຢ້ຽມລາວຢູ່ໃດ໋. ໄປກ່ອນ ໄປກ່ອນ. ນີ້ລະພີ່ນ້ອງເນາະ ໄດ້ຜ້າກະຈາດລາວກໍໄດ້ ໃນໃຈກໍຢາກໄດ້ອັນໄມ້ເຊີລາພຸ້ນແຫຼ້ວພີ່ນ້ອງເນາະ ແຕ່ວ່າກໍເພື່ອງົບປະມານຂອງຜູ້ຫຼັກຜູ້ໃຫຍ່ ເພິ່ນໃຫ້ເທົ່າໃດກໍໂອເຄພີ່ນ້ອງເນາະ ບຸນຂອງເພິ່ນ ຂອງໃຜຂອງມັນເນາະ. ສະບາຍດີ. ໂອ້ ໂດຍ ໂດຍ. ໂອ້ ສະບາຍດີ. ໄດ້ຕັດໃສ່ຈົບເຈືອເນາະ. ໂດຍ. ເລີ່ມເຮັດພີ່ນ້ອງ. ຕັດຖືກກັນແລ້ວ ບໍ່ແມ່ນຊ່າງ. ໂອ້ ມັນຕັດຍາກໄດ໋ ອັນນີ້ ມັນ ຜ້າກະຈາດນີ້ ມັນຢາກຫຼຸຍອອກ. ເວລາພີ່ນ້ອງເນາະ ເດີນມາຕູ້ວັນໄຊກໍໄດ້ນັ້ນແລ້ວ. ເຮືອນນ້ອງແຕກໍຄືບໜ້າ ເຮືອນປະຕູວັນໄຊກໍຄືບໜ້າ. ເອົ້າ ເກືອບລະຢູ່ພີ່ນ້ອງເນາະ. ອໍ ເຕີບມາເບິ່ງເຮືອນແມ່ຕູ້ແກ້ວພີ່ນ້ອງບາດນີ້ເນາະ. ທາງເອື້ອຍຈູລີກັບແມ່ກົງວາລີເພິ່ນເຮັດອັນນັ້ນອີ່ຫຼີພີ່ນ້ອງເນາະ ເຮັດອີ່ຫຼີອະລໍອັນນີ້. ດຽວບ່າວໂອລິຊິວາງອັນນັ້ນໃຫ້ເບິ່ງກ່ອນພີ່ນ້ອງເນາະ. ບໍ່ຈ້ອຍ ໃບເຈນີ້ຄືບໍ່ມາຊ່ອຍຂ້ອຍນີ້ ບໍ່ໄດ້ມາຊ່ອຍຂ້ອຍນີ້. ນີ້ຂ້ອຍຢາກມາວາງອັນນີ້ນະ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ. ໄມ້ 48 ມາ ບໍ່ຈ້ອຍ ໄມ້ 48 ມາ ໄປຍື່ນມາພຸ້ນ ມາ ດຽວນະ ໄປຍື່ນມາພຸ້ນເດີ. ມາ ໄປຍື່ນມາ. ເຂົາໄດ້ເຈາະບໍ່ເສົາ? ເອົາອັນນັ້ນ ເອົາຂ້າມ ຊາວວຽງແມັດເດ້. ບໍ່ ລົດເກີບໃສ່ ຕັ້ງລົດໄປອີກ. ໂອ້ຍ ຕາມຫຼັກອີກ ໄດ້ມາກເລີຍນີ້ ຕັດອອກເລີຍ. ງາມໄດ້ ແກ້ງາມໄດ້. 3 ແມັດແລ້ວ ຄື 3 ແມັດ. ປະມານ 3 ແມັດ. ປະມານນີ້ແຫຼະ ເຮືອນຄົວນະຊິປະມານນີ້. ຕັ້ງແຕ່ແມັດໂຕນີ້ໄປຮອດພຸ້ນແຫຼະ ຈົນສຸດເຮືອນພຸ້ນແຫຼະ. ເສົາຕ້ອງສາມຕົ້ນ ໜຶ່ງ ສອງ ສາມ ເຮັດປະຕູອອກຢູ່ນີ້ນີ້ເນາະປະ ເຮັດປະຕູອອກຢູ່ນີ້ ອອກໄປແລ້ວເຂົ້າຫ້ອງນ້ຳເດ້. ແມ່ນ ຢ່າວ່າປ້າຢາກທ່ຽວ ບໍ່ ເຮືອນຫຼັງ ບໍ່ເອົາເນາະ. ເຮັດອອກໄປແລ້ວເຂົ້າຫ້ອງນ້ຳ. ເອົາ ສະບາຍດີປະ. ນີ້ເດີ ນີ້ເດີ ເອື້ອຍເດີ ປະສົ່ງເດີເພິ່ນເບິ່ງ 2 ແມັດ 80 ພື້ນທີ່ ຄູນ ໂອ້ ກວ້າງໄດ໋ນີ້ເນາະປະ ເຮືອນຄົວເນາະ ກວ້າງບໍ່? ພຸ້ນຈົນສຸດເຮືອນພຸ້ນ ແຕ່ນີ້ໄປນະ ພໍດີ ເພາະວ່າມັນຈຳຫ້ອງນ້ຳແລ້ວເດ້ ແນວໃດກໍໄດ້ ພໍດີ ພໍແລ້ວ ຊ່ຳນີ້ກໍໄດ້ ພໍດີເນາະ. ນີ້ຂ້ອຍຍັງໄດ້ຕັດ ຫ້ອງນ້ຳ ຮະ? ສ້າງຫ້ອງນ້ຳ ນີ້ເຮົາຍັງໄດ້ຕັດຫຼັງຄາອອກ ວ່າຫ້ອງນ້ຳອະ ຕັດອອກແລ້ວເຂົາກໍມຸງກວມໄປເລີຍເດ້. ຄັນຊິມຸງກວມໄປເບິດເລີຍມັນພັດບໍ່ໄດ້ ມັນກວ້າງໂພດ. ຜູ້ມັນຕ້ອງໄດ້ຕັ້ງເສົາຢູ່ພຸ້ນ ບໍ່ໄດ້ ຄືໄດ້ແຕ່ 2 ແມັດ 8 ຫັ້ນ ໜ້ອຍໜຶ່ງ ມັນກໍປາດອອກ. ໄປແທກຢູ່ພຸ້ນເນາະ ບ່າວຈ່ອຍ ບາດນີ້ ແທກຢູ່ພຸ້ນອອກມາ 2 ແມັດ 8 ມັນພຽງໃດ? ຢ່າໄປເຜົາອັນນັ້ນເດີ. ປະມານນີ້ແຫຼະ ໄປຂາດຕົວນີ້. ໄປສັ່ງເພີ່ມເລີຍ ເຮົາໄປເຮັດຄັນໄດໃຫ້ເວີຍ. ປະມານນີ້ ໄດ້ຢູ່ ກວ້າງໄປ. ເຂົ້າໄປຢູ່ດູນະຮະ. ເຂົ້າໄປຢູ່ໃນບ່ອນນັ້ນນະ. ຢູ່ບ່ອນໃດ? ເຂົ້າໄປຢືນໂລດ ຢູ່ໃນເຮືອນຄົວນະ. ຢືນເຮັດຫຍັງ? ເຂົ້າໄປຢືນກໍຊິຖ່າຍຮູບນີ້. ໂອ້ ມັນກໍກວ້າງເຕີບແລ້ວເນາະປະ ແຕ່ຖ້າພີ່ເນາະ ປະຕູນະ ຂ້ອຍຊິເອົາອອກຢູ່ບ່ອນນີ້. ອອກແລ້ວກໍຍ່າງເຂົ້າຫ້ອງນ້ຳເລີຍ ເພາະວ່າອັນນີ້ ບ່ອນນີ້ເຮົາກໍຊິຂັດແລ້ວກໍເທໃຫ້ມັນກວ້າງໆ. ເຈົ້າຢາກລ້າງຖ້ວຍ ເຈົ້າກໍລ້າງເດີ. ເອົາໄປນັ້ນບໍ່? ເອົາແບບນັ້ນ. ໂຕນີ້ກໍເຮົາກໍກໍ່ຂຶ້ນກ້ອນດຽວນີ້ກໍພໍແລ້ວ. ແລ້ວເພາະວ່າເຮົາເທຂຶ້ນກໍມັນກໍສູງຂຶ້ນອີກ. ເຮົາເທນະ ກໍໄຂ່ນີ້ເນາະ. ຮະ? ເພິ່ນຂຶ້ນກວ່ານີ້ເນາະ. ແມ່ນ ຂຶ້ນກວ່າ ແຕ່ນີ້ມັນສູງກວ່າໜ້າດິນນະ. ເພິ່ນນ້ຳບໍ່ທັນຈະໃຫ້ນ້ຳຖ້ວມນະ. ໂອ້ ມັນບໍ່ຖ້ວມຢູ່ແລ້ວດອກ. ນັ້ນແຫຼະ. ຮະ? 2 ແມັດ 8 ເທົ່ານັ້ນບໍ່? ໃນເຮືອນມັນສະຫຼຽງເດ້. ແມ່ນ ສະຫຼຽງມັນກໍເລີຍ ມັນກໍແບບນັ້ນແຫຼະ ສະຫຼຽງ. ເພາະວ່ານະ ຈັກ ເພາະວ່າຫ້ອງນ້ຳມັນກໍສ່ວນໜຶ່ງເດ້ ມັນບໍ່ແມ່ນຫ້ອງນ້ຳ ກໍບໍ່ແມ່ນມັນໄດ້ສາກກັບດິນເນາະ. ຢູ່ຫັ້ນ ແລ້ວກໍເສົາໜຶ່ງຢູ່ນີ້ແມ່ນບໍ່? ແມ່ນ. ນີ້ ຈັກຊິໄດ້ນັ້ນຫຼືບໍ່ເດີ ຕັດອອກແຕ່ບ່ອນນີ້ແຫຼະ ຕັດອອກແຕ່ບ່ອນຕັ້ງ. ໄດ້ບໍ່ຈ້ອຍ? ຈັກໄປເຮັດເຈັບມືກໍໄດ້ ຄາລົດຈັກເນາະ. ກໍບໍ່ເຈັບປີດເດ້ ໂອ້ຍ ໄປເຮັດຕໍ່ແລ້ວ ຢູ່ຫັ້ນເນາະ. ໂອ້ ກວ້າງໄດ໋ນີ້ ກວ້າງ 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 ກວ້າງອີ່ຫຼີ. ເພາະວ່າບ່ອນນີ້ນະ ເຮົາຊິເທອອກມາເພື່ອນັ້ນເດ້ ເທໃຫ້ມັນອັນນັ້ນເນາະ ກວ້າງເຕີບວ່າຊັ້ນຊະ ແລ້ວກໍເຂົ້າຫ້ອງນ້ຳໄດ້ເລີຍ. ແມ່ນໆໆ ບ່ອນລ້າງຖ້ວຍລ້າງບ່ວງ ງາມບໍ່? ມັນກໍຄັກເລີຍ ໄດ້ເລື່ອງ. ນີ້ ເຈົ້າເວົ້າແບບນັ້ນ ບ່ອນນີ້ນີ້ ຂ້ອຍຊິຕີລະແນງໃສ່ ບ່ອນນີ້ນະ ຂ້ອຍຊິຂັ້ນເອົາຕີລະແນງປະມານ ເນາະ. ໂອ້ ໄວ້ໃຫ້ຄວັນອອກແລ້ວ ສົມມຸດເຈົ້າເຮັດກິນທາງນັ້ນ ແມ່ນໆ ເຮັດກິນທາງນັ້ນແລ້ວ ເຮັດກິນທາງນັ້ນ ແມ່ນ ແລ້ວກໍຍ່າງອອກມາທາງນີ້. ອັນນີ້ກໍໄປນອນເນາະ ນັ້ນແຫຼະ ນັ້ນແຫຼະ ເຮັດກິນຢູ່ພຸ້ນ ຄວັນໄຟມັນອອກພຸ້ນເດ້ ບໍ່ໃຫ້ມັນອອກ ບໍ່ເຂົ້ານີ້ ບວກມາລ້າງຢູ່ພີ້. ຫຼືວ່າໃນອະນາຄົດເຮັດບ່ອນລ້າງຖ້ວຍທາງນັ້ນ ກໍເຮົາກໍໃສ່ອ່າງໃສ່ຫຍັງໃສ່. ໂອ້ຍ ຂ້ອຍກໍບໍ່ຫຼາຍດອກ ຢູ່ກັບທີ່ນະ ມື້ລະໃບຫັ້ນແຫຼະ ສອງໃບ. ຄັກໆ ກວ້າງໆ 280. ຂຸດອອກຫວານ ຂຸດອອກໂລດເດີ. ຂຸດອອກດຽວນີ້ບໍ່? ແມ່ນ ຂຸດໄວ້ແລ້ວແຫຼະ. ຮະ? ບາດນີ້ຖືວ່າຮູ້ແລ້ວ ຄັກອັນນີ້ວ່າຊິພຽງໃດ ເອົາໄປເລີຍເນາະ. ໂອ້ ຊ່າງຕໍ່ ບັນໄດຊິແລ້ວແລ້ວບໍ່? ຍາກ ມື້ອື່ນ ຈັ່ງແລ້ວນະ. ບໍ່ແລ້ວອີ່ຫຼີບໍ່ເດ້? ບໍ່ແລ້ວ ບອກ ເຮັດຍາກ. ໂອ້ ເຮັດຍາກແລ້ວ ເພາະເຮົາເຮັດປິດເບິດເນາະ. ອັນເດ້ ລູກຕິ່ງໄດ້ໃຊ້ເຈັດລູກພຸ້ນບໍ່ຫັ້ນ ຂ້າງໜຶ່ງອະ? ຊື້ມາເທົ່າໃດ? ຫົກລູກ ຖືຫົກລູກ. ຊື້ມາ 10. ຫົກລູກ ເພິ່ນມັນກໍມີຫຼາຍ ໂອ້ຍ ມີຫຼາຍລູກຢູ່. ແມ່ນບໍ່? ເຈັດ ເຈັດໄດ້ 14 ເພິ່ນມີຫົກ ສີ່ລູກຂອງເຂົາ. ຄັກແລ້ວບາດນີ້. ມື້ແລງຊິເມືອຫາລົດ ເຂົ້າລົດເຂົາແຕ່ເຊົ້າ ຖອຍເຂົ້າມາຈອດນີ້ ຈອດນີ້. ຮະ? ໃຊ່ແລ້ວ. ແລ້ວໝົດເລີຍ ທາສີກໍຈະບໍ່ແລ້ວມື້ນີ້ພີ່ນ້ອງເນາະ. ເກັບງານນີ້ເຫິງອີ່ຫຼີເດ້ ການເກັບງານນີ້ ເຮັດງານກະຈິກກະຈອກນີ້ມັນຍາກເນາະ ມັນຍາກກວ່າເຮັດງານແບບວ່າງ່າຍໆເດ້. ງານເຂົາເອີ້ນວ່າງານຕົກແຕ່ງເນາະ. ຕົວນີ້ເຮົາຊິເທແທ່ນມັນສູງກວ່ານີ້ໜ້ອຍໜຶ່ງ ແລ້ວກໍຕົວນີ້ກໍເທ. ມື້ນີ້ແລ້ວຢູ່ບໍ່ຊ່າງຕ້ອມ? ຈັ່ງວ່າແຫຼະ ເຮັດໄປ ເຮັດໝົດມື້ນະ ຈົນມັນຄ່ຳເລີຍ. ບໍ່ລະ ແຕ່ບັນໄດເຈົ້ານີ້ນະ ແລ້ວ ແລ້ວຂາຍ ແລ້ວຂາຍຂ້ອຍນີ້ແລ້ວ. ແຕ່ຂາຍຍັງບໍ່ຮັບປາກບໍ່? ມັນຂ້ອຍທັນເຮັດ. ບໍ່ ຄັນມີຜູ້ປາດໝາກກະຕິ່ງນີ້ໃຫ້ກໍໄດ້ຢູ່ແລ້ວເນາະ. ເຮົາບໍ່ມີໄຟຟ້າ ໄດ້ແດດນີ້ ມັນປາດມຸມມັນຍາກ. ໃຊ້ດ້ວຍແຮງ ແລ້ວ ແລ້ວຂອງຂ້ອຍ. ມັນມີໄຟຟ້າຍັງວ່າຈວດ ຈວດ ຈວດເນາະ ຈວດ ທາງເບິ່ງເລີຍ. ຈົ້າກຳລັງເຮັດນະ. ເຮັດແລ້ວຄືເນາະ ເຮັດແລ້ວກໍຄື ຖ່າຍຄລິບກັນ ເອົາເຂົ້າໃຈ. ຊ່າງວຽກອັນນັ້ນບໍ່ດຽວນີ້? ຈັບໄວ້ນີ້ ມືໜຶ່ງ ຈັບໄວ້ຊື່ໆ. ຊ່າງວຽງທາເທິງບໍ່? ໂດຍໆ ອັດເຕີ ທາເບິດອີ່ຫຼີຊ່າງວຽງເນາະ ບອກໃຫ້ທາຄັກໆ ກໍທາອີ່ຫຼີຫຼໍ. ຜູ້ເຮັດຄັນໄດເຮັດ ຜູ້ເຮັດນັ້ນ ທາສີທາ ຊ່າງວຽງທາຮາວຈົນເບິດເລີຍພີ່ນ້ອງ ແຕ່ມັນແຫ້ງ ນີ້ ຫ້ອງຢ້ຽມ ຫ້ອງຢ້ຽມແລ້ວກໍບານປະຕູ. ອັນນີ້ນີ້ ແຕ່ລະເຮືອນນະ ເຮືອນນ້ອງແຕເຂົາກໍໃສ່ຄືກັນ ຕົວນີ້ນະພີ່ນ້ອງ ໃສ່ເພື່ອໄວ້ລັອກພ້ອມ ແລ້ວກໍເພື່ອຄວາມແຂງແຮງເນາະ ໃສ່ຕົວນີ້ຮະ ເບິ່ງວ່າລິດເກຍຕົວນີ້ກ່ອນ. ຫຼ່ຽມ ແລ້ວເນາະ ຂັດໃຫ້ມັນກ້ຽງ ເພາະວ່າຊິໃສ່ລັອກຢູ່ນີ້ເດ້. ຮັດນາສາບໍ່ເມື່ອຍເດີ ບໍ່ເມື່ອຍ ມີແຮງ ໂອ້ ເລີຍ ກ້າວເນາະບັດນີ້ ເຮັດຫຍັງນີ້ຄັດ ແຊບມາກ ຊ່າງວຽງທ່າຫັ້ນນະ. ໂອເຄ ບັດນີ້ພີ່ນ້ອງເດີ ຈັ່ງໃດກໍຢູ່ດີມີແຮງບັດນີ້ ຂໍລິສຂໍໂຕກ່ອນບັດນີ້ພີ່ນ້ອງເນາະ.